ມື້ນີ້ກັບພີ່ນ້ອງ ບ່າວບອດຊິຂໍອອກມາຊີ້ແຈງເລື່ອງງົບ ເລື່ອງງົບເຮັດເຮືອນທ່ານໝໍ ພີ່ນ້ອງ ອອກມາເວົ້າໃຫ້ຟັງວ່າມັນຮອດໃສ ເຮັດໄປຮອດໃສ ວ່າມັນຊິເຮັດໄປພຽງພໍສ່ຳໃດນະ ຊິຂໍແຈ້ງໃນຄລິບນີ້ ເພາະວ່າບ່າວບອດກໍໄປແລ້ວມື້ນີ້ນະ ໄປລະ ວ່າຊິໄປເຈາະນ້ຳ ກໍຄືໄປກໍດຳເນີນຕໍ່ບໍ່ໄດ້ ເພາະວ່າຕໍ່ຄິວເຂົາ ລະເຂົາເຈາະມື້ນີ້ກໍຄືຊິຄ່ຳ ເອົາເປັນມື້ອື່ນເຊົ້າພີ່ນ້ອງເອີຍ ເຮົາຊິເຈາະນ້ຳໃຫ້ເນາະ. ແລະເລື່ອງງົບມື້ນີ້ ງົບອັນຊິເຮັດເຮືອນນີ້ພຽງພໍສ່ຳໃດສ່ຳໃດນະ ຟັງນຳກັນເລີຍ. ພີ່ນ້ອງເອີຍ ເປີດພາບຂຶ້ນມານີ້ກໍຢູ່ເຮືອນ ພີ່ນ້ອງເອີຍ ກັບລູກ ເຮົາກໍຫາກໍມາແຕ່ອັນນັ້ນ ຮະ ສະບາຍດີລູກຫຼ້າ ສະບາຍດີ ເຮັດຫຍັງ? ຫຼິ້ນ ຮະ? ຫຼິ້ນ ສະບາຍດີປ້າລຸງອີກຄັ້ງໜຶ່ງ ສະບາຍດີ ປ້າລຸງເອີຍ ແໝ ປ້າລຸງເອີຍ ເຮົາຢູ່ເຮືອນກັບພໍ່ ເຮົາຢູ່ເຮືອນກັບພໍ່ ຫາພໍ່ເວົ້າວຽກກ່ອນເດີ ອີ່ຫຼ້າຫຼິ້ນຢູ່ ຢ່າສົນເດີ. ເອົາ ພີ່ນ້ອງເອີຍ ແມ່ເພິ່ນໄປຂາຍເຄື່ອງ ຂີ່ລົດຈັກໄປ ໄປຂາຍເສື້ອຜ້າເດັກນ້ອຍນີ້ແຫຼະ ເສື້ອທີ່ນຳຄົນນ້ອຍນຸ່ງແຫຼະ ລາວຂາຍກໍໄດ້ ແລ້ວກໍກັບເສື້ອຜູ້ໃຫຍ່ກໍມີແບບນີ້ແຫຼະ ເພິ່ນຂາຍ ເພິ່ນຂາຍໃຫ້ບ່າວຈິດ ສາມີນາ ເພິ່ນສະໜັບສະໜູນມື້ນັ້ນເນາະ ຜູ້ລະໂຕ ແລ້ວກໍບ່າວວຽງໂຕໜຶ່ງ ບ່າວຈ້ອຍໂຕໜຶ່ງ ສະໜັບສະໜູນເນາະກັນ ຮະ ພີ່ນ້ອງເອີຍ ທາງບ່າວບອດກະ ກ່ອນອື່ນຕ້ອງຂໍກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນຫັ້ນລະ ພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິເປັນພີ່ນ້ອງພາຍໃນ ຕ່າງປະເທດ ນອກປະເທດ ພີ່ນ້ອງເອີຍ ກະຍິນດີຕ້ອນຮັບເບິດສູ່ຄູ່ສູ່ຄົນຫັ້ນແຫຼະ. ພີ່ນ້ອງເອີຍ ຄລິບນີ້ທາງບ່າວບອດກະຊິໄດ້ ຢ່າບຸກແມ່ອີ່ຫຼ້າ ພໍ່ເວົ້າວຽກ ພໍ່ຊິຂໍເວົ້າວຽກກ່ອນລູກ ລູກ ເອົາ ພີ່ນ້ອງເອີຍ ທາງບ່າວບອດກະຊິເຂົ້າເລື່ອງເລີຍລະກັນເນາະ ກະຄືບ່າວບອດຊິອອກມາແຈ້ງຄລິບ ພີ່ນ້ອງເອີຍ ເລື່ອງທີ່ວ່າເຮັດເຮືອນທ່ານໝໍເນາະ ພີ່ນ້ອງ ຊິສ້າງບ້ານທ່ານໝໍ ແລ້ວກະສັກນ້ຳສັກໃນນີ້ ທີ່ດິນຕອນໃໝ່ທີ່ປ່ຽນມານີ້ ພີ່ນ້ອງເອີຍເນາະ ແລະ ບ່າວບອດຊິອອກມາແຈ້ງເລື່ອງງົບ ພີ່ນ້ອງເອີຍ ທີ່ມີຢູ່ຕອນນີ້ ທີ່ກຳລັງຈະດຳເນີນການເນາະ. ບ່າວບອດກະຢາກໃຫ້ FC ຟັງນຳກັນຫັ້ນນະ ພີ່ນ້ອງເອີຍເນາະ ແລ້ວກະເລື່ອງລາວ ບາດນີ້ ທາງເຮົາກໍໄດ້ໄປ ວ່າຊິໄປດຳເນີນການເຈາະນ້ຳ ໄປແລ້ວໆ ກໍຄືລົດເຈາະນ້ຳບາດານມາ ແຕ່ວ່າໄປເຈາະຂອງນ້ອງຈ້ອຍກ່ອນ ພີ່ນ້ອງເອີຍ ບ່າວວຽງໄຊເພິ່ນເອົາໄປເຈາະກ່ອນ ເລີຍໄດ້ຕໍ່ຄິວຈາກເພິ່ນ ລະບໍ່ທັນ ບາດນີ້ລະບໍ່ໄດ້ດຳເນີນການ ລະມີແຕ່ວ່າເຮົາຊິຕຽມນ້ຳຕຽມໃນໄວ້ ມື້ອື່ນເຊົ້າພຸ້ນແລ້ວ ຕອນເຊົ້າໆ ຊິລົງມືເລີຍນະ ໃຫ້ມັນແລ້ວມື້ອື່ນເນາະ ລະຫຼັງຈາກແລ້ວລະ ເຮົາຊິສັ່ງເສົາ ແລ້ວກໍເຄື່ອງມາດຳເນີນການເລີຍເດ້ບາດນີ້ ພີ່ນ້ອງເອີຍເນາະ ແລະ ງົບປະມານທີ່ພຽງພໍຢູ່ຕອນນີ້ກໍ ບ່າວບອດຊິຂໍເວົ້າອອກອາກາດໃຫ້ພີ່ນ້ອງ FC ຟັງ ເພື່ອມີຜູ້ໃຈບຸນຢາກຊ່ອຍຜູ້ໃຫຍ່ເພິ່ນເພີ່ມເຕີມເຂົ້າມາ ພີ່ນ້ອງເອີຍ ເພາະວ່າເພິ່ນກະຊ່ອຍທ່ານໝໍມາກະຫຼາຍແລ້ວນະ ຜູ້ໃຫຍ່ເພິ່ນກະໄດ້ ທັງດິນດອນຕອນຫຍ້າ ແລ້ວກະຄ່າໃຊ້ຈ່າຍປິ່ນປົວຕ່າງໆນານາ ຫຼາຍອັນຫຼາຍແນວ ພີ່ນ້ອງເອີຍ ແລະ ງົບທີ່ເພິ່ນໃຫ້ມາຕອນນີ້ມັນກະ ຈາກທີ່ໄລ່ເບິ່ງຢູ່ນີ້ ພຽງພໍແຕ່ເສົາເຮືອນເກົ້າຕົ້ນ ແລ້ວກໍກໍ່ແອວ ແຮ່ຊາຍຫັ້ນ ພີ່ນ້ອງເອີຍ. ເວົ້າງ່າຍໆຊະ ງົບປະມານຕອນນີ້ພຽງພໍຢູ່ແຕ່ໂຄງຫຼັງຄາກັບມຸງ ແລ້ວກະກໍ່ແອວ ພີ່ນ້ອງເອີຍ ກໍ່ແອວມຸງໂຄງຫຼັງຄາໄວ້ ເປັນດິນບລັອກດິນຫຍັງລະ ຍັງ ພີ່ນ້ອງເອີຍ. ກໍຖ້າເກີດວ່າທ່ານໃດເນາະ ອີ່ດູສົງສານທ່ານໝໍ ອັນນີ້ກໍບໍ່ແມ່ນວ່າອັນນັ້ນໃດ ຂໍທານຈັ່ງຊັ້ນຈັ່ງຊີ້ ຢ່າຟ້າວວ່າກັນ ພີ່ນ້ອງເອີຍ. ເບິ່ງຄລິບແຕ່ລະຊ່ອງຫັ້ນນາ ພີ່ນ້ອງ ເພິ່ນກໍຄືເງິນຜູ້ໃຫຍ່ເພິ່ນສ້າງເບິດເຮືອນແຕ່ລະຫຼັງ ບໍ່ມີເງິນຕົວເອງຈັກຄົນຫັ້ນນາ ພີ່ນ້ອງ. ອັນສາຍບຸນເພິ່ນກໍເປັນສາຍບຸນໃຫ້ຜູ້ໃຫຍ່ເພິ່ນໄດ້ໄຕ່ມາຊ່ອຍເຫຼືອຄົນທຸກຍາກ ເວົ້າງ່າຍໆຊະ. ແມ່ນຊິມາຈ້ອງຖະຫຼົ່ມແຕ່ບ່າວບອດຜູ້ດຽວ ວ່າແຕ່ບ່າວບອດນີ້ຂໍທານ ຊ່ອງອື່ນອ່ານບໍ່ເຫັນ ພີ່ນ້ອງເອີຍ. ບ່າວບອດກະເປັນແບບນີ້ກະເຫງົາແລ້ວ ພີ່ນ້ອງເອີຍ. ບ່າວບອດກະວ່າຕັ້ງໃຈຊ່ອຍຜູ້ທີ່ທຸກຍາກອີ່ຫຼີຢູ່ກໍໄດ້ຫັ້ນນາ. ເຮົາຊ່ອຍທ່ານໝໍຕັ້ງແຕ່ເພິ່ນໄຫ້ຮ້ອງຢູ່ຕູ້ ຈົນມາເຖິງທຸກມື້ນີ້ ຜູ້ໃຫຍ່ໃຈດີເພິ່ນກໍໄດ້ເບິ່ງເຫັນ ພີ່ນ້ອງເອີຍ. ແຕ່ວ່າເພິ່ນກໍຍັງບໍ່ໄດ້ອອກຊື່ອອກສຽງ ຜູ້ຊ່ອຍນີ້ ເຮືອນຊານລານປ້ານແລ້ວພຸ້ນລະ ພີ່ນ້ອງເອີຍ. ຈັ່ງຟັງນຳກັນວ່າຊິເປັນໃຜເນາະ ລໍລຸ້ນນຳກັນ. ອັນນີ້ກໍໄດ້ ເພາະວ່າຈັ່ງໃດກໍງົບນະ ພີ່ນ້ອງເອີຍ ຄ່າຈ້າງ ແລະ ທາງແມ່ເພິ່ນນະແນະນຳໃຫ້ບ່າວບອດນີ້ກັບອ້າຍນ້ອງຕົວເອງນີ້ ທ່ຽວເຮັດເອົາ ມື້ລະໜ້ອຍກໍເຮັດເອົາ ເຮັດໃຫ້ທ່ານໝໍຢູ່. ເພາະວ່າເຮົາຊິຈ້າງຂາດໂຕໄປນີ້ ມັນຄືເຫັນນີ້ແລ້ວ ພີ່ນ້ອງເອີຍ. ຈ້າງຖາງປ່າກໍໄດ້ໄປເຮັດລຳອີກ ຕົວເອງເຮັດຄືເກົ່າຫັ້ນນະ. ຈ້າງຖາງທາງກໍແບບນີ້ນະ ນ້ຳໃນ ເລື່ອງສັກນ້ຳບາດານເນາະ ເວົ້າງ່າຍໆຊະ ເລື່ອງສັກນ້ຳບາດານ ເຮົາໄດ້ຊື້ກະຖັງ ແລ້ວກະຫາຖັງເອງ ແລ່ນເອງທຸກຢ່າງ ເພາະວ່າທ່ານໝໍນີ້ບໍ່ມີຜູ້ເຕັ້ນຜູ້ແລ່ນໃຫ້ ພີ່ນ້ອງ ມີແຕ່ບ່າວບອດກັບບ່າວໂອລິນີ້ແຫຼະເປັນຜູ້ແລ່ນ ພີ່ນ້ອງເອີຍເນາະ. ກໍຄືຕອນແລງມື້ນີ້ ເຮົາວ່າຊິໄປອະນາໄມອັນບ່ອນຊິປຸກເຮືອນປຸກຊານ ບໍ່ໃຫ້ມັນມີຕໍພົ້ນຂຶ້ນຫັ້ນນະ ພີ່ນ້ອງ. ເພາະວ່າລົດເຂົາເຈົ້າຊິເຂົ້າໄປສັກນ້ຳມື້ອື່ນກໍສະດວກເລີຍ. ມື້ວານນີ້ເຮົາກໍໄປຖາງແຕ່ທາງ ແຕ່ວ່າເດີນເຂົ້າໄປແລ້ວ ເຮົາຍັງບໍ່ທັນໄດ້ຖາງລະອຽດນະ ຢ້ານລົດເພິ່ນຮົ່ວເພິ່ນຫຍັງ ມັນຊິເສຍຫາຍກັນຫຼາຍອັນຫຼາຍແນວ ມັນຊິໃຊ້ຊ້າເວລາ. ແຕ່ວ່າມື້ອື່ນມື້ຮືນີ້ ໂອ້ ບຸນບ້ານເຂົາ ພີ່ນ້ອງເອີຍ ບຸນບ້ານເຂົາເຈົ້າ ຜູ້ຄົນກໍຫຼາຍແດ່ແລ້ວມື້ບຸນເນາະ ເພາະວ່າເຮືອນກໍໃກ້ວັດເດ້. ເອີຍ ນີ້ລະພີ່ນ້ອງ ບ່າວບອດກະອອກມາເວົ້າໃຫ້ຟັງ ສະຫຼຸບໄດ້ກໍຄື ເລື່ອງເຮືອນນີ້ກະໄດ້ແຕ່ມຸງ ກໍ່ແອວ ໂຄງຫຼັງຄາ ກະຖືວ່າດິນບລັອກ ບໍ່ແມ່ນພີ່ນ້ອງ ກັບປູນພີ່ນ້ອງ ປູນກໍໄດ້ແລ້ວ ແຕ່ວ່າເຫຼືອແຕ່ດິນບລັອກນີ້ນະ. ດິນບລັອກກັບຫຼາຍອັນຢູ່ພີ່ນ້ອງເອີຍ ວົງກອກວົງກົບ ແຮ່ຊາຍກໍຈັກຊິພໍຫຼືບໍ່ ເທພື້ນເທຫຍັງມັນຫັ້ນນະ ເນາະ. ບ່າວບອດກໍ ຈັກຊິເຮັດຈັ່ງໃດລະພີ່ນ້ອງເອີຍ ມີແຕ່ວ່າຊ່ອຍໆກັນໄປ ມັນແບບວ່າ ທ່ານໝໍນີ້ເພິ່ນກະຕົວຜູ້ດຽວ ເປັນໜ້າສົງສານອີ່ຫຼີຫັ້ນນະພີ່ນ້ອງເນາະ. ກະຄືເຫັນແລ້ວ ໄປຢູ່ເຮືອນຫຼັງນັ້ນຫຼັງນີ້ ຫຼັງນັ້ນຫຼັງນີ້ ໄປເຮືອນຫຼັງນັ້ນ ຫຼັງນັ້ນຮ້າຍ ມາຢູ່ຫຼັງນີ້ ຫຼັງນີ້ຮ້າຍ ເມືອຫຼັງນັ້ນ ເຮັດແນວໃດກະໄດ້ກົ້ມໜ້າຢູ່ ເວົ້າງ່າຍໆຊະ ຍ້ອນບໍ່ມີເຮືອນໂຕເອງ. ເພາະວ່າເປັນຫຍັງລາວຈັ່ງຢູ່ໄດ້ເທົ່າຄູ່ມື້ນີ້ແບບນັ້ນນະ ລາວໂຊລາວໄປບໍ່ໄດ້ ສັງເກດເບິ່ງຄືແຕ່ກ່ອນນະ ລາວບໍ່ໂຊ ລາວຍ່າງໄດ້ໄປເປັນ ລາວໄປປຸກຕູບຢູ່ ປຸກຕູບຢູ່ໃນຫັ້ນກະວ່າບໍ່ໃຫ້ຢູ່ ໄປຢູ່ໂຊກ ທ້າວແມ່ເພິ່ນເຫັນໃຫ້ຊື້ດິນໃຫ້ ແລ້ວເຮັດເຮືອນໃຫ້ນີ້ ມັນເກີດເລື່ອງຊ້ຳພີ່ນ້ອງ ເຈັບເປັນເອັນອຸ່ນຊ້ຳຫັ້ນນະ. ບ່າວບັດຊິຂໍເວົ້າເລື່ອງໜຶ່ງໃຫ້ຟັງພີ່ນ້ອງເອີຍ ເລື່ອງອັນ ຄ່າໃຊ້ຈ່າຍ ແລະ ແຈ້ງບິນພີ່ນ້ອງ FC ເພິ່ນວ່າບ່າວບັດນະ ຕ້ອງເອົາບິນອອກມາແຈ້ງ ເພິ່ນວ່າ ໄດ້ພີ່ນ້ອງ ເຮັດເຮືອນນີ້ມັນຕ້ອງມີບິນ ຊື້ຂາຍໃຊ້ຈ່າຍທຸກຢ່າງມັນຕ້ອງມີບິນອອກມາອ້າງຢູ່ແລ້ວ. ຂອບຄຸນ FC ອັນນີ້ກໍທີ່ແນະນຳອອກມາຊັດເຈນ ເພາະວ່າບ່າວບັດຊິເອົາອອກມານັບຕັ້ງແຕ່ຊື້ອັນ M100 ໃຫ້ຊ່າງກິນແມ້ແຕ່ຂວດດຽວກໍຕ້ອງໄດ້ສະເໜີພີ່ນ້ອງ ເພາະວ່າເງິນກໍເປັນເງິນທາງຜູ້ໃຫຍ່ເພິ່ນຫັ້ນນະພີ່ນ້ອງ. ຄັນເຮົາບໍ່ຊັດເຈນເຮົາກໍບໍ່ຄັກປານໃດ ແມ່ນແຫຼະພີ່ນ້ອງເອີຍ ມັນກໍບໍ່ຄືຫັ້ນນະ. ກໍຄືເລື່ອງໄປໂຮງໝໍນີ້ ບ່າວບັດກໍ ມັນ ໂອ້ ພີ່ນ້ອງ ຈັກແບບໃດ ສົມມຸດຄ່າລົດເນາະ ຄ່າລົດພໍ່ເຮົາໄປນີ້ ເຮົາພັດບໍ່ໄດ້ຈົດຄ່າໃຊ້ຈ່າຍນ້ຳມັນໄປເນາະ ແລ້ວກະຍື່ນບ່ອນນັ້ນບ່ອນນີ້ ບ່ອນທີ່ຈ່າຍໂດຍທີ່ບໍ່ມີບິນນະ ມັນຫຼາຍພີ່ນ້ອງ. ຖ້າບໍ່ເຊື່ອນີ້ລອງໄປໂຮງໝໍໂລດພີ່ນ້ອງ ວ່າບໍ່ເຊື່ອ ຖ້າບໍ່ເຊື່ອນະ ໄປຈ່າຍບ່ອນນັ້ນ 400,000 300,000 200,000 ຈົນຮອດຫວ່າງຊ້ຳຊິໄດ້ກວດນະພີ່ນ້ອງ ເບິດເງິນຢ່າພໍຈົມຫັ້ນນະ. ບ່າວບັດເລີຍ ບັດໂຕເອງເປັນຜູ້ແລ່ນນັ້ນກໍຊຸນລະມຸນ ຈັກຊິເອົາເວລາໃດຈົດ. ຄັນສົມມຸດວ່າຈ່າຍບ່ອນໃດກໍມີບິນກໍແນວໜຶ່ງຫັ້ນນະ ວ່າຈັ່ງຊິໄດ້ເກັບບິນໄວ້ ມັນອັນນັ້ນ. ສ່ວນທີ່ມີບິນນີ້ສ່ວນມາກມັນມີແຕ່ຢາ ຊ້ຳນະພີ່ນ້ອງ ເອົາອອກມາອ້າງ ພໍດີອັນ ເປັນອາຍຄົນຊື່ໆແຫຼະພີ່ນ້ອງເອີຍ ເວົ້າງ່າຍໆຊະ ແບບວ່າເອົາອອກມາອ້າງຊ່ຳນີ້ ໃຊ້ເງິນໄປຊ່ຳນະ ມັນພໍດີອາຍໝູ່ຊື່ໆຫັ້ນນະ. ມັນກະເລື່ອງເງິນນີ້ ເຮົາກະໄດ້ຄຸຍກັບຜູ້ໃຫຍ່ເພິ່ນເຂົ້າໃຈແລ້ວນະ ແຕ່ວ່າເລື່ອງເຮັດເຮືອນນີ້ ເຮົາຊິອອກມາໃຫ້ FC ເຫັນນຳກັນ ທຸກບິນຄ່າໃຊ້ຈ່າຍ ແມ້ແຕ່ບລັອກກ້ອນໜຶ່ງກໍແມ່ນຕ້ອງແຈ້ງພີ່ນ້ອງເນາະ. ເພື່ອຫຍັງ? ເພື່ອຄວາມຊັດເຈນລະອຽດ ແລ້ວກະເຮົາກະເພື່ອຢືນຢັນຕົວຕົນວ່າເຮົານະບໍ່ໄດ້ເອົາໄປໃສພີ່ນ້ອງ. ເລື່ອງເງິນເລື່ອງຄຳນີ້ ເຮົາໄປຖ່າຍຄລິບ ເຮົາຊ່ອຍເຫຼືອອັນທ່ານໝໍນີ້ກະ ບາງທ່ານກໍວ່າເຮົາກອບໂກຍເອົາເງິນໄດ້ຫຼາຍຈັ່ງຊັ້ນຈັ່ງຊີ້. ໂອ້ຍ ພີ່ນ້ອງເອີຍ ບ່າວບັດຍອມຮັບວ່າໄດ້ບ່ອນທີ່ວ່າໄດ້ວິວ ພີ່ນ້ອງ ໄດ້ວິວ ຖ່າຍໄປແລ້ວໄດ້ມີຄົນເບິ່ງແລ້ວ ວິວຂຶ້ນມາຈັກໜ້ອຍຫັ້ນນະ ພໍໄດ້ເລັກນ້ອຍ ແລ້ວກະແມ່ເພິ່ນກະແບ່ງໃຫ້ໃຊ້ຢູ່ດອກ ເຕີມນ້ຳເມືອກນ້ຳມັນຫັ້ນນະພີ່ນ້ອງເນາະ. ແຕ່ວ່າຄ່າໃຊ້ຈ່າຍແມ່ນຫຍັງ ເຮົາຕ້ອງໄດ້ຂຽນແຈ້ງບິນໃຫ້ເພິ່ນຮູ້ຢູ່ແລ້ວພີ່ນ້ອງເນາະ ແລະເຮົາບໍ່ກ້າເອົາເງິນສ່ວນຂອງເພິ່ນໂດຍທີ່ບໍ່ໄດ້ຂໍ ໄປຊື້ໝາກມ່ວງມາສູ່ລູກກິນ ຊື້ຊີ້ນເດີມາສູ່ລູກກິນ ຊື້ນ້ຳເຢັນເດີກິນ ເຮົາບໍ່ກ້າຈົກພີ່ນ້ອງ ຖ້າບໍ່ໄດ້ຮັບຄຳອະນຸຍາດຈາກເພິ່ນແບບນີ້ນະ ເຮົາຕ້ອງໄດ້ຈົກເງິນສ່ວນຕົວໂຕເອງ ໃຊ້ຈ່າຍສ່ວນຕົວຂອງໂຕເອງເປັນ ເຕີມນ້ຳມັນລົດໄປແຕ່ລະມື້ແບບນີ້ກໍໄດ້ ເຮົາຍັງບໍ່ກ້າຈົກ ຕ້ອງໄດ້ຂໍເພິ່ນຊະກ່ອນພີ່ນ້ອງ. ໃຜບໍ່ຢູ່ໃນຈຸດນີ້ຄືຊິບໍ່ເຂົ້າໃຈດອກພີ່ນ້ອງເອີຍເນາະ ວ່າແຕ່ໝູ່ກອບໂກຍເອົາເນາະ ຄົນສ່ວນມາກວ່າຂໍທານ ຮວມຫົວກັນຂໍທານ ບ່າວບັດຊິຂໍຖາມ ແລະ ອັນນີ້ກໍບໍ່ໄດ້ທຽບແຕ່ຊ່ອງນັ້ນຊ່ອງນີ້ເນາະ ແລະຊ່ອງອື່ນໆ ຜູ້ທີ່ເຮັດເຮືອນໃຫ້ຄົນທຸກຍາກແຕ່ລະຫຼັງຫັ້ນນະພີ່ນ້ອງ ແລະເພິ່ນເອົາເງິນມາຈາກໃສ? ເງິນໂຕເອງບໍ່ ຫຼືວ່າເງິນຜູ້ໃຫຍ່ເພິ່ນ? ແລະເປັນຫຍັງຄືບໍ່ນັ້ນແດ່ຫັ້ນນະພີ່ນ້ອງ ບໍ່ຕິເພິ່ນແດ່ວ່າຂໍທານຈັ່ງຊັ້ນຈັ່ງຊີ້ ປັກໝຸດຕິເຮົາຜູ້ດຽວນີ້ພີ່ນ້ອງ. ມັນເປັນແນວໃດ? ເຮົາກະເລື່ອງເງິນອັນວ່າຝາກມາຜ່າຕັດຕອນນັ້ນເນາະ ບ່າວບັດກໍຍັງໜັກໃຈຢູ່ເພິ່ນເວົ້າ ແຕ່ວ່າຄ່າໃຊ້ຈ່າຍເຮົາບໍ່ມີ ພີ່ນ້ອງກໍຮູ້ຢູ່ວ່າໂຕເຮົານີ້ມັນບໍ່ມີ ເພິ່ນອອກໃຫ້ຄ່າໃຊ້ຈ່າຍໄປ ອັນນັ້ນກໍສາທຸບຸນຫົວເຮົາແລ້ວຫັ້ນນະ. ຊິໃຫ້ບ່າວບອດເຮັດແນວໃດ ຖ້າບໍ່ໃຊ້ຈ່າຍເງິນຂອງເພິ່ນນະພີ່ນ້ອງ ເງິນຂອງເພິ່ນທີ່ເອົາມາໃຫ້ໃຊ້ຈ່າຍນະ ຖ້າບໍ່ຈ່າຍເງິນກ້ອນນັ້ນຊິເຮັດແນວໃດຊະ? ຄັນເອົາເງິນເຮົາບັດຊິໄດ້ຫາຂາຍເຄື່ອງຂອງທຸກຢ່າງນະ ໄປເສຍບໍ່ ຖ້າແບບນີ້ນະ. ກໍຂອບເພິ່ນຜູ້ໃຈບຸນຜູ້ໃຫຍ່ເພິ່ນນະພີ່ນ້ອງ ເບິ່ງວ່າເຮົາບໍ່ມີແລ້ວເພິ່ນຈຶ່ງອອກຄ່າໃຊ້ຈ່າຍໃຫ້ນະພີ່ນ້ອງ FC ກໍໃຫ້ເຂົ້າໃຈນຳກັນແດ່ເດີພີ່ນ້ອງເນາະ. ໂອ້ຍ ບ່າວບອດເປັນໄອຫຼາຍມື້ພີ່ນ້ອງ ຍັງບໍ່ດີ ກໍສັກຢາ ສັກກົ້ນຫຼາຍມື້ຍັງບໍ່ດີເຊົາຢູ່ ແຕ່ວ່າກາງຄືນນີ້ນອນໄດ້ບໍ່ໄອພີ່ນ້ອງ ແຕ່ວ່າແຈ້ງມາຕອນຕາເວັນ ຊ່ວງອັນບ່າຍໆໄປແບບນີ້ຊະ ແລ້ວແມ່ນອາການໄອນີ້ ໄອຈົນຄ່ຳບາດນີ້ ຄ່ຳແລ້ວລະ ວະ ນອນຫຼັບແລ້ວລະບໍ່ໄອຫັ້ນນະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ບ່າວບອດກະອອກມາເວົ້າຄລິບນີ້ກະຢາກເວົ້າໃຫ້ FC ຟັງໃຫ້ເຂົ້າໃຈນຳກັນນີ້ແຫຼະພີ່ນ້ອງເອີຍ. ເລື່ອງຂອງທ່ານໝໍ ພີ່ນ້ອງເຮົາກະຊິຊ່ອຍເພິ່ນໄປໃຫ້ມັນສຸດ ຈົນຮອດ ຈົນເຮືອນຈົນຊານເພິ່ນເກີດຂຶ້ນພຸ້ນລະພີ່ນ້ອງເອີຍ. ຖ້າມີຜູ້ໃຫຍ່ໃຈບຸນເພິ່ນສະໜັບສະໜູນເດ້ພີ່ນ້ອງເອີຍ ອັນນີ້ກໍໄດ້. ຖ້າດ້ວຍແຕ່ເຮົາເອົາເງິນເຮົາເອງນີ້ ເວົ້າຕົງໆເລີຍວ່າບອດບໍ່ແມ່ນຄົນຕົວະ ບໍ່ແມ່ນຄົນອ້ອມຄ້ອມ ເງິນເຮົານີ້ຄືຊິບໍ່ມີດອກພີ່ນ້ອງເອີຍ ໄປຊ່ອຍເຫຼືອໄດ້ແຕ່ເປັນສະພານບຸນ ໃຫ້ຜູ້ໃຫຍ່ຜູ້ທີ່ເພິ່ນຢາກທຳບຸນຈິງໆ ໄດ້ທຳບຸນພີ່ນ້ອງ ແລ້ວເຮົາກໍຖ່າຍຄລິບໃຫ້ເພິ່ນເບິ່ງວ່າເຮົາເຮັດອີ່ຫຼີ ເຮົາເຮັດຈິງ ເຮົາບໍ່ໄດ້ເອົາເງິນເພິ່ນໄປຕົກເຮ່ຍເສຍຫາຍໄປໃສຫັ້ນນະພີ່ນ້ອງເນາະ. ແລ້ວກໍຄືແບບນີ້ແຫຼະ ບ່າວບອດຢາກອອກມາແຈ້ງມື້ນີ້ກໍໄດ້ເນາະ. ມື້ນີ້ນະ ບ່າວບອດນະໄປແລ້ວ ແລ້ວຕໍ່ຄິວກໍເລີຍມາຫັ້ນນະ ສ່ຳນັ້ນລະ. ໜັກໃຈພີ່ນ້ອງເອີຍ ໜັກໃຈບ່ອນທີ່ວ່າທ່ານໝໍນີ້ຕິງໄປເຮັດນຳບໍ່ໄດ້ ມັນກໍເລີຍຍາກ. ເຮົາຊິໄປອາໄສເພິ່ນ ອ້າຍນ້ອງເພິ່ນ ຫຼານເຂີຍເພິ່ນ ຫຼານເຂີຍທ່ານໝໍ ເພິ່ນກໍຄາວຽກເພິ່ນ ພີ່ນ້ອງ ເພິ່ນກໍໄປວຽກເພິ່ນ ໄປສວນມັນສວນໄຮ່ ໜ້າທີ່ຂອງໃຜຂອງລາວນະ ເວົ້າແລ້ວກໍໄດ້ເນາະ. ເຫຼືອແຕ່ຜູ້ຍິງຢູ່ເຮືອນນັ້ນ ຫຼານນັ້ນບອກວ່າເຮັດຫຍັງນຳໄດ້ເນາະ ແລ້ວເຮົາກໍສ່ຳນັ້ນແຫຼະ ມັນກໍບໍ່ມີຜູ້ເຕັ້ນຜູ້ແລ່ນໃຫ້ ກໍໄດ້ແລ່ນເອງ. ບາງມື້ກໍສາຍແດ່ແລ້ວ ບ້ານກໍຢູ່ໄກເດ້ເນາະ. ເລື່ອງເຄື່ອງຂອງນີ້ ບ່າວບອດມີຄວາມຄິດວ່າ ຖ້າໄດ້ຊື້ມາແລ້ວຊິຈ້າງຄົນຈັກຄືນ 50 ພັນ ແບບນີ້ນະ ໄປນອນເຝົ້າຫຼານເຂີຍເພິ່ນຫັ້ນແຫຼ້ວເນາະ. ເພາະວ່າເຮົາຊິເອົາຕຽງໄປປຸກກະຕ໊ອບຕູບໃຫ້ແຫຼະ ພໍໄດ້ນອນເຝົ້າຫັ້ນນະ. ຫຼືວ່າຖ້າເພິ່ນບໍ່ເອົາກໍຊິໄດ້ຂຶ້ນໃຫ້ເພິ່ນຫັ້ນແຫຼ້ວ ເພາະວ່າຖ້າບໍ່ເຝົ້າບໍ່ໄດ້ແລ້ວເນາະ ຊື້ມາແລ້ວລົດຂົນໂຈນມາແກ່ເອົາໄປເບິດນະ ເປັນໂທດເປັນໂພຍເດ້ ແບບນັ້ນກໍໄດ້ ພີ່ນ້ອງເອີຍ. ເຮົາຕ້ອງຮອບຄອບ ເຮັດຫຍັງກໍໄດ້ຫັ້ນນະ. ຄືຖັງນ້ຳຖັງໃນທ່ານໝໍເຮົາກໍໄດ້ຊື້ລຽບຮ້ອຍແລ້ວ ພີ່ນ້ອງເອີຍ ໄວ້ໃສ່ນ້ຳກໍໄດ້ ເຈາະນ້ຳກໍໄດ້. ນ້ຳໃນນີ້ເຮົາຊິຫາຂໍຊື້ນຳເຂົາເຈົ້າເອົາ ໄປຊັກນ້ຳມື້ອື່ນນີ້ເນາະ ພີ່ນ້ອງ. ມັນກະຊິບໍ່ຍາກດອກ ເພາະວ່າຫຼາຍຄົນກໍເຄີຍຊັກຢູ່ຫັ້ນນະ. ມາເວົ້າເລື່ອງສາວແຕງອ່ອນນີ້ ພີ່ນ້ອງເອີຍ ບ່າວບອດກໍໜັກໃຈນຳຢູ່. ຕໍ່ໄປນີ້ ເງິນເດືອນກໍບໍ່ໄດ້ ເຮັດຫຍັງກໍບໍ່ເປັນຫັ້ນນະ ເຂົ້າກິນກໍບໍ່ມີ ນາກໍບໍ່ໄດ້ເຮັດ ໄດ້ເງິນມາບັດເຮັດບຸນ. ອັນນີ້ກໍເຮົາອອກຄວາມຄິດເຫັນໄດ້ຢູ່ ແຕ່ວ່າເຮົາຊີ້ທາງໃຫ້ເພິ່ນບໍ່ໄດ້ ພີ່ນ້ອງ ໄດ້ແຕ່ອອກຄວາມຄິດເຫັນໃຫ້ເພິ່ນເວົ້າໄປແລ້ວ ເພິ່ນເຮັດແນວໃດກໍເຮັດ ກະດີຄືກັນ ພີ່ນ້ອງເອີຍ. ເຮັດບຸນແລ້ວ ແລ້ວກໍແລ້ວໄປ ວິດໃນຈຸດນັ້ນ ຜິດຫວັງ ເງິນກະເປັນເງິນຄ່າຫົວພໍ່ເຖົ້າສຸນທອນ ເຮັດບຸນໃຫ້ລາວກະ ເພິ່ນກະຄິດແນວນັ້ນລະເນາະ. ຈັກວ່າ ສາທຸ ຍໍມື ຂໍໃຫ້ພໍ່ເຖົ້າສຸນທອນໄປເກີດ ໄປຜຸດໄປເກີດບ່ອນຮັ່ງບ່ອນມີ ພີ່ນ້ອງເອີຍ. ພີ່ນ້ອງ ເວົ້າຍືດຍາວຫຼາຍເນາະ. ຄລິບນີ້ກະ ບ່າວບອດຊິຈົບຄລິບລົງແລ້ວ ພີ່ນ້ອງເອີຍ. ບ່າວບອດກະບໍ່ມີຫຍັງຫຼາຍ ມື້ນີ້ກະໄປຫາສາວແຕງອ່ອນ ວ່າ ຢາກໄດ້ນ້ຳໄດ້ໃນໃຫ້ລາວແລ້ວ ມັນຫາກຄືຊິເປັນໄປໄດ້ຍາກຢູ່ດອກ ເພາະວ່າຜູ້ໃຫຍ່ເພິ່ນກໍເບິ່ງເຫັນແລ້ວຫັ້ນນະ ວ່າມີເງິນຫຼາຍ ແລ້ວບັດເອົາໄປໃຊ້ຟຸມເຟືອຍ ເອົາໄປໃຊ້ໃນທີ່ບໍ່ແມ່ນກ່ຽວກັບຊີວິດຕົວເອງຫັ້ນນະ ແລ້ວມັນເບິດ. ຄັນໄດ້ຮົ້ວໃຫ້ລາວ ຮົ້ວຕາໜ່າງເຫຼັກອ້ອມຄືນ້ອງເບຍນີ້ນະ ເວົ້າງ່າຍໆ ບ່ອນບ່າວແອນໄປຖ່າຍ ເຮີ້ຍ ຢ່າຈົ່ມ ລະໃຫ້ລາວນ້ຳໃນ ລະປູກໝາກພິກໝາກເຂືອຂາຍ ພໍໄດ້ລ້ຽງລູກລ້ຽງເຕົ້າລາວ. ເງິນລົງໂຮງຮ່ຳໂຮງຮຽນມື້ລະ 5000 10000 ແບບນີ້ນະ ຂາຍພິກເຂືອກໍໄດ້ຢູ່ໃດ໋. ດູຕື່ນມາລາວບໍ່ໄດ້ເຮັດວຽກຢູ່ແລ້ວເນາະ ລາວກໍຕ້ອງເຮັດ ແມ່ນລະວະ ເພາະວ່າເດີ່ນເຮືອນລາວມັນກວ້າງຂວາງ ເພື່ອປູກເຕັມເດີ່ນນັ້ນ ໂອ້ ເກັບມື້ລະລົດຮຸນໄດພຸ້ນພີ່ນ້ອງເອີຍ. ບາຍບາຍ ເວົ້າຍືດຍາວຫຼາຍ ສະບາຍດີ ຄລິບໜ້າຈັ່ງພໍ້ກັນໃໝ່ເນາະ ຜິດພາດກໍຂໍໂທດຂໍອະໄພນຳ.